ສະບາຍດີ, ມື້ນີ້ເຮົາຈະມາສອນວິທີການໃສ່ເຈ້ຍຂອງປຣິນເຕີ Epson LQ310 ເນາະ. ຄືໂຕນີ້ມັນຈະເປັນແບບນີ້ເນາະ, ເຮົາໄຂອອກມາ ມັນຈະມີດຸ່ມໃຫ້, ມັນຈະເປັນດຸ່ມຈັ່ງຊີ້. ໂຕສະວິດທາງລຸ່ມນີ້ເຮົາສາມາດລັອກໄດ້ ກໍຄືສາມາດໄຂເນາະ, ຖ້າມັນລັອກຢູ່ເຮົາກໍສາມາດເງີຍຂຶ້ນ ມັນກໍຈະໄຂ. ໂຕນີ້ເພິ່ນດີໄຊອອກມາວ່າເວລາເຮົາຕຳນີ້ ກໍໃຫ້ເວລາເຮົາກົດລັອກລົງ, ເອົາມາຕຳນີ້ ກົດລັອກລົງ. ເບື້ອງນີ້ຄືກັນເນາະ, ເບື້ອງນີ້ຖ້າມັນລັອກຢູ່ຈັ່ງຊີ້ ເຮົາກໍສາມາດໄຂຂຶ້ນ ເນັ່ງແນ່ ປັບໄດ້, ສາມາດປັບເຈ້ຍໄດ້. ຄືເຈ້ຍທີ່ເອົາມາໃສ່ເນາະ, ໂຕນີ້ມັນຈະເປັນເຈ້ຍສຳເນົາເນາະ, ສຳເນົາສາມຊັ້ນໂຕນີ້. ວິທີໃສ່ແມ່ນ ເຮົາຈະໃສ່ຟາກຂວາກ່ອນເນາະ, ຄືດຸ່ມ ເຮົາຈະເບິ່ງດຸ່ມກັບຮູເນາະ. ຖ້າເຮົາໃສ່ຟາກນີ້ສອງດຸ່ມ, ຟາກນີ້ເຮົາກໍຕ້ອງໃສ່ສອງດຸ່ມຄືກັນ. ຄືໂຕນີ້ເຮົາຈະໃສ່ສອງດຸ່ມເນາະ, ຖ້າມັນເຂົ້າທີ່ແລ້ວກໍມີແຕ່ກົດຈັ່ງຊີ້. ແລ້ວກໍຟາກນີ້ຄືກັນເນາະ, ເຮົາກໍມີແຕ່ປັບວ່າໃຫ້ຮູນີ້ມັນຢູ່ບ່ອນໃດ ໃຫ້ມັນເຄັ່ງ ໃສ່ແບບນີ້ເນາະ. ຫຼັງຈາກໃສ່ແລ້ວ ເຮົາກໍມີແຕ່ສອງດຸ່ມຄືກັນແລ້ວເນາະ, ເຮົາກໍງັບ ງັບປຶບ. ຢ່າລືມວ່າເຮົາງັບແລ້ວເຮົາຕ້ອງດຶງໂຕນີ້ໃຫ້ມັນເຄັ່ງໆເນາະ. ໂອເຄ ຕອນນີ້ເຮົາໃສ່ເຈ້ຍແລ້ວເນາະ, ເຮົາຈະມາລອງເປີດເບິ່ງ ເປີດລົງ. ໂອເຄ.